ແລະ ທາງລາຍການລົມກັນວັນອາທິດໃນມື້ນີ້ໄດ້ມີໂອກາດມາທີ່ທາງສະຖາບັນເຕັກໂນໂລຊີວຽງຈັນ ເຊິ່ງເປັນສະຖາບັນການຮຽນການສອນພາກເອກະຊົນ ຕັ້ງຢູ່ບ້ານໂພນພະນາວ 2 ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ໃນມື້ນີ້ທາງລາຍການຂອງເຮົາກໍໄດ້ມາພົບກັບທ່ານ ດຣ. ບຸນມາ ມາດມະນີສອນ ເຊິ່ງເພິ່ນເປັນຜູ້ອຳນວຍການຈາກທາງສະຖາບັນເຕັກໂນໂລຊີວຽງຈັນ ແລະ ກ່ອນອື່ນໝົດທາງລາຍການຂອງເຮົາກໍຢາກໃຫ້ທາງອາຈານນີ້ໄດ້ເວົ້າເຖິງການດຳເນີນການສິດສອນຂອງທາງສະຖາບັນ ນັບຕັ້ງແຕ່ຕົ້ນຈົນມາເຖິງປັດຈຸບັນນີ້ວ່າມີການຂະຫຍາຍແນວໃດ? ສະຖາບັນເຕັກໂນໂລຊີວຽງຈັນນີ້ ເຮົາໄດ້ເປີດການຮຽນການສອນມາຮອດປັດຈຸບັນນີ້ກະເປັນປີທີ 3 ແລ້ວເນາະ. ເຈົ້າ. ແລ້ວຫຼັກສູດການຮຽນການສອນຂອງເຮົານີ້ແມ່ນສອນຢູ່ໃນລະດັບປະລິນຍາຕີ. ຊຶ່ງໃນປີທຳອິດ ເຮົາກໍໄດ້ເປີດການຮຽນການສອນ ຫຼື ຂໍອະນຸຍາດພຽງແຕ່ສອງຫຼັກສູດເນາະ. ສອງຫຼັກສູດ. ແລະ ຮອດປີທີ 2 ເຮົາກໍໄດ້ເພີ່ມອີກເປັນສອງຫຼັກສູດ. ເພີ່ມເປັນສອງຫຼັກສູດ. ແລະ ຮອດປີນີ້ເນາະ ດຽວນີ້ຮອດປັດຈຸບັນນີ້ເຮົາມີແລ້ວ 10 ຫຼັກສູດ. 10 ຫຼັກສູດ ເນາະ. ປີທີ 3 10 ຫຼັກສູດ. ແມ່ນແລ້ວ ຮອດປີທີ 3. ມີການຂະຫຍາຍຕົວ. ແມ່ນແລ້ວ. ແລະ ໃນນັ້ນມີຫຼັກສູດຄືແນວໃດແດ່ອາຈານ? ມີຂະແໜງໃດແດ່? ເວົ້າເລື່ອງຫຼັກສູດການຮຽນການສອນຂອງສະຖາບັນເຮົານີ້ ມັນຈະແບ່ງເປັນສາມພາກວິຊາເນາະ. ເຈົ້າ. ອັນທີໜຶ່ງນີ້ມັນຈະແມ່ນພາກວິຊາວິສະວະກຳເນາະ. ຢູ່ໃນພາກວິຊາວິສະວະກຳນີ້ມັນຈະມີຫຼັກສູດເລື່ອງວິສະວະກຳກໍ່ສ້າງ, ເຈົ້າ. ວິສະວະກຳສິ່ງແວດລ້ອມ ແລ້ວກໍມີວິສະວະກຳຊອບແວ. ຈະລົງເລິກດ້ານນີ້. ຈະລົງເລິກດ້ານນີ້. ແລະ ພາກວິຊາທີສອງນີ້ແມ່ນເວົ້າເລື່ອງພາກວິຊາເລື່ອງຄອມພິວເຕີ ເລື່ອງໄອທີເນາະ. ພວກນີ້ເຮົາຈະສອນເລື່ອງເຕັກໂນໂລຊີຂໍ້ມູນຂ່າວສານເນາະ. ເຈົ້າ. ແລະ ພາກທີສາມເນາະ, ພາກທີສາມ ຍັງມີພາກທີສາມຢູ່ ຫຼືວ່າພາກວິຊາທີສາມແມ່ນພາກວິຊາບໍລິຫານທຸລະກິດ. ບໍລິຫານທຸລະກິດ. ບໍລິຫານທຸລະກິດນີ້ມັນມີນຳກັນທັງໝົດແມ່ນຫ້າສາຂາວິຊາ. ເຈົ້າ. ຊຶ່ງຢູ່ໃນຫັ້ນມັນຈະມີການບໍລິຫານທຸລະກິດທົ່ວໄປ, ການເງິນ, ການທະນາຄານເນາະ, ເຈົ້າ. ການຕະຫຼາດເນາະ, ການບໍລິຫານຊັບພະຍາກອນ ໃນພວກນີ້ແຫຼະ. ອັນນີ້ແມ່ນເຂົາຮ້ອງວ່າຢູ່ໃນພາກວິຊາບໍລິຫານທຸລະກິດ. ເຈົ້າ. ຊຶ່ງພາກວິຊາບໍລິຫານທຸລະກິດນີ້ແມ່ນເປັນວິຊາທີ່ເຮົາກະເລີ່ມເປີດການຮຽນສອນໃນປີທີສາມ. ອໍ ມາເລີ່ມປີທີສາມ. ແມ່ນແລ້ວ ປີທີສາມ. ອັນນີ້ແມ່ນວິຊາຫຼັກໆທີ່ເຮົາເປີດການຮຽນການສອນໃນນີ້. ເຈົ້າ. ສະເພາະແມ່ນສາຂາເຕັກໂນໂລຊີຂໍ້ມູນຂ່າວສານນີ້ ແມ່ນມີຂໍ້ແຕກຕ່າງຈາກໂຮງຮຽນອື່ນບໍ່ ຫຼືວ່າຄ້າຍໆຄືກັນ? ສຳລັບເລື່ອງຫຼັກສູດເລື່ອງໄອທີນີ້ເນາະ ກະເວົ້າເລື່ອງໂຄງສ້າງຫຼັກໆຂອງມັນກະບໍ່ຕ່າງກັບບ່ອນອື່ນ. ເຈົ້າ. ແຕ່ວ່າຈຸດພິເສດຂອງໂຮງຮຽນເຮົາ ເຮົາຈະເນັ້ນໜັກໄປທາງເລື່ອງວິສະວະກຳເນາະ. ເຮົາຮ້ອງວ່າ ເຮົາຈະເວົ້າເລື່ອງການອອກແບບໂຄງສ້າງເນາະ, ເວົ້າເລື່ອງສ້າງໂປຣແກຣມ, ເວົ້າເລື່ອງການຄຸ້ມຄອງໂປຣແກຣມນຳໃຊ້ຕ່າງໆ ເຮົາຈະເນັ້ນໜັກ ເຈົ້າ ກ່ຽວກັບເລື່ອງວິສະວະກຳເນາະ. ເປັນຫຍັງ? ຈະລົງເລິກທາງດ້ານວິສະວະກຳ. ແມ່ນແຫຼະ. ເພາະວ່າບາງຄົນທີ່ ບາງທ່ານທີ່ວ່າກຳລັງຕິດຕາມຊົມລາຍການຢູ່ໃນຂະນະນີ້ ບາງເທື່ອອາດຈະມີຄວາມສົນໃຈວ່າຢາກເຂົ້າມາສຶກສາທາງດ້ານນີ້ ແຕ່ກໍບໍ່ຮູ້ວ່າແຕກຕ່າງຈາກທາງໂຮງຮຽນອື່ນໆຫຼືບໍ່. ອັນນີ້ເປັນຂໍ້ແຕກຕ່າງຈາກທາງສະຖາບັນພວກເຮົາກັບທາງໂຮງຮຽນອື່ນໆ. ເຈົ້າ ແມ່ນແຫຼະ. ແລະ ນອກຈາກນັ້ນ ສຳລັບຫຼັກສູດການສອນນີ້ ແມ່ນທາງໂຮງຮຽນຂອງເຮົາແມ່ນອີງໃສ່ຫຼັກສູດຂອງທາງກະຊວງສຶກສາທິການໂດຍກົງບໍ່ ຫຼືວ່າອີງໃສ່ສະພາບຄວາມເປັນຈິງຂອງທາງໂຮງຮຽນຂອງທາງໂຮງຮຽນ? ເວົ້າເລື່ອງຫຼັກສູດການຮຽນການສອນນີ້ ມັນແມ່ນທາງສະຖາບັນຂອງພວກເຮົາໄດ້ເປັນຜູ້ສ້າງຫຼັກສູດຂຶ້ນ ໂດຍອີງໃສ່ໂຄງສ້າງໃຫຍ່ໆເນາະ ຂອງກະຊວງສຶກສາທິການ ຫຼືວ່າຂອງມະຫາວິທະຍາໄລແຫ່ງຊາດ ແລະ ກໍປະສົມປະສານໃຫ້ມັນມີລັກສະນະສາກົນເຂົ້າ. ເຈົ້າ. ເຮົາຈະດຶງເອົາຂອງຕ່າງປະເທດເຂົ້ານຳຕື່ມ ເພື່ອໃຫ້ມັນມີຫຼາກຫຼາຍເນາະ. ອັນນີ້ ໃນການສ້າງຫຼັກສູດແມ່ນແນວນີ້ ແລະ ທັງໝົດເຫຼົ່ານີ້ນະ ກ່ອນທີ່ເຮົາຈະໄດ້ເປີດການຮຽນການສອນນີ້ ບັນດາຫຼັກສູດເຫຼົ່ານີ້ຈະຕ້ອງໄດ້ຮັບອະນຸມັດຈາກກະຊວງສຶກສາທິການສາກ່ອນ ຈຶ່ງສາມາດເປີດການຮຽນການສອນໄດ້ເນາະ. ແລະ ສຳລັບອຸປະກອນການຮຽນການສອນເນາະ ຂອງທາງຄູອາຈານຂອງເຮົານີ້ ແມ່ນໄດ້ມາດຕະຖານທີ່ໃດຈາກທາງສະຖາບັນຂອງເຮົາ? ຄັນເວົ້າວ່າຄຳສັບວ່າມາດຕະຖານນີ້ມັນກະ ມາດຕະຖານຂອງທາງສະຖາບັນເນາະ. ຄັນຊິເວົ້າວ່າມາດຕະຖານນີ້ ຄັນໄປທຽບໃສ່ຢູ່ໃນປະເທດລາວເຮົາເນາະ ເຈົ້າ ກະຖືວ່າພໍໃຊ້ໄດ້ເນາະ ແຕ່ວ່າຊິໄປທຽບກັບສາກົນເຂົານີ້ ເຮົາກະຍັງອ່ອນນ້ອຍຢູ່. ຍົກຕົວຢ່າງວ່າ ຢູ່ໃນຫ້ອງຮຽນຄອມພິວເຕີເນາະ ມັນຈະມີເຄື່ອງຄອມພິວເຕີໃຊ້ສະເພາະນັກສຶກສາຜູ້ໜຶ່ງຈຳນວນໜຶ່ງເນາະ ເຈົ້າ ແລ້ວກໍມີເຄື່ອງສາຍສະໄລ ເຄື່ອງໂປຣເຈັກເຕີ ຫຼືວ່າເຄື່ອງອື່ນໆ ຊຶ່ງເປັນເຄື່ອງອຳນວຍຄວາມສະດວກໃນການຮຽນການສອນເນາະ. ຊຶ່ງບັນດາອາຈານທີ່ມາຂຶ້ນຫ້ອງນີ້ ເຂົາເຈົ້າກໍອາດຊິບໍ່ໄດ້ໃຊ້ຂາວໆແຫຼະເນາະ ເຈົ້າ ຢ່າງໜ້ອຍກໍໄດ້ໃຊ້ອັນນັ້ນ ເປີດຂຽນ ແລ້ວກໍໃຊ້ອັນນ່າ ສາຍສະໄລໃສ່ໃຫ້ເບິ່ງນະເນາະ. ກໍຖືວ່າຢູ່ໃນລະດັບອັນຂອງບ້ານເຮົາຊ່ຳນີ້ ກໍຖືວ່າຖ້າສົມທຽບກັບໂຮງຮຽນອື່ນກໍພໍໃຊ້ໄດ້ເນາະ. ນີ້ແຫຼະ.